ກິນສົ້ມຕອນຄ່ຳ ລົດຄົນຝັນ ມີໝົດທຸກຢ່າງ ຜູ້ສາວ ວ່າແຕ່ຕອນຄ່ຳ ແຕ່ເຊົ້າພຸ້ນເຂົາກິນນະ ເດີ ໝາກຂາມເບິດປ່າເລີຍເດີ ມື້ອື່ນພຸ້ນຈັ່ງມາ ໝາກຂາມເບິດປ່າແລ້ວ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກໆຄົນເດີ. ມື້ນີ້ສາວໄທກໍຊິໄດ້ໄປວຽກແລ້ວພີ່ນ້ອງ ໄປວຽກເໝືອນເກົ່າເໝືອນເຄີຍເນາະພີ່ນ້ອງເນາະ. ມາຖ້າໃນມື້ຝົນຕົກພີ່ນ້ອງ ນີ້ເດ້ເບິ່ງແມ ສາວໄທຢູ່ໜ້າຕະຫຼາດແລງຄືເກົ່າພີ່ນ້ອງເອີຍ. ຝົນລະຕົກແຮງໆເນາະ ຕັ້ງແຕ່ມື້ຄືນນີ້ຈົນຮອດດຽວນີ້ກໍຍັງບໍ່ທັນໄດ້ເຊົາພີ່ນ້ອງ. ມາເບິ່ງພາບບັນຍາກາດຝົນຕົກ ນ້ຳຖ້ວມເຊໂນພີ່ນ້ອງ ນ້ຳອັ່ງເຕັມຢູ່ແຄມຫົນທາງພີ່ນ້ອງ. ຕົກ ສາວໄທວ່າ ສາວໄທກໍອອກມາຖ້າລົດຢູ່ພີ້ເກືອບທຸກມື້ແຫຼະພີ່ນ້ອງ ແຕ່ວ່າມື້ນີ້ຖືວ່າເປັນຝົນທີ່ວ່າຕົກແຮງ ແຮງອີ່ຫຼີຫຼໍພີ່ນ້ອງ. ຕົກຮ່ຳແບບຊີ້ນະ ຕັ້ງແຕ່ມື້ຄືນຈົນເທົ່າດຽວນີ້ກໍຍັງບໍ່ເຊົາ ບໍ່ມີຢຸດເລີຍພີ່ນ້ອງເອີຍ. ການໄປມາກະຍາກ ຊ່ວງນີ້ກໍເປັນຊ່ວງທີ່ວ່າຍາກໃນການໄປເຮັດວຽກພີ່ນ້ອງ ເປັນອຸປະສັກເນາະ. ແລ້ວກະຝົນຕົກລິນໆແບບຊີ້ກະເປັນຕາຢາກນອນເດ້ພີ່ນ້ອງ ເປັນຕາຂີ້ຄ້ານລຸກໄປເຮັດວຽກເຮັດງານເນາະ. ເບິ່ງຍາຍອັນນັ້ນລາວມາຂາຍ ຈັກຂາຍຫຍັງເດ້ພຸ້ນ ຈັກຊິຂາຍໃຫ້ໃຜ. ເຮືອນໃຜກໍປິດເບິດ ຮ້ານໃຜກໍຍັງບໍ່ທັນໄດ້ເປີດພີ່ນ້ອງ. ອັນນີ້ກໍເປັນແຖວຮ້ານຄ້າເນາະ ຍັງບໍ່ມີຮ້ານໃຜເປີດເລີຍຈັກຄົນນະ. ຕະຫຼາດແລງກໍຍັງບໍ່ທັນໄດ້ເປີດ ເບິ່ງລາວຈັກມາເລາະຂາຍອີ່ສັງເນາະພີ່ນ້ອງເນາະ. ຕາກຝົນມາຕາອີດູລາວ ນ້ຳກໍອັ່ງເຕັມຫົນທາງຢູ່ພີ່ນ້ອງ ເບິ່ງແມ. ປາໂທ້ ດີແຕ່ວ່າສາວໄທອັນຂີ່ລົດຮັບສົ່ງເນາະພີ່ນ້ອງເນາະ ມັນກໍບໍ່ປຽກຝົນປານໃດ ບໍ່ໄດ້ປຽກເລີຍແຫຼະເນາະ. ໄປເຮັດວຽກກໍມີລົດຮັບສົ່ງຄັກແນ່ເດ້. ອັນນີ້ກໍໜ້າຕະຫຼາດແລງພີ່ນ້ອງເອີຍ ນີ້ ສະພາບເປັນແນວນີ້ເລີຍຈ້າ. ລາວບໍ່ເຫັນຄົນເປີດຮ້ານ ລາວກໍກັບຄືນເມືອໄດ໋ພີ່ນ້ອງເອີຍ ແລ້ວກໍບາບລາວ. ເຮືອນກໍພໍທາງເຂົ້າເຮືອນ ຍັງບໍ່ທັນໄດ້ຣີວິວທາງເຂົ້າເຮືອນໃຫ້ພີ່ນ້ອງ FC ເບິ່ງເນາະ. ທາງຫ້ອມໂຕນີ້ນະ ມື້ໜ້າກ່ອນເດີພີ່ນ້ອງເດີ ດຽວສາວໄທຊິຣີວິວໃຫ້ເບິ່ງ. ຄວາມຈຳໂທລະສັບສາວໄທກໍເລີ່ມເຕັມແລ້ວພີ່ນ້ອງ ກໍເລີຍແບບວ່າເຮັດຄລິບຍາວໆ ເຮັດຄລິບຫຼາຍໆ ໃຫ້ພີ່ນ້ອງ FC ເບິ່ງນຳກັນບໍ່ໄດ້ເນາະ. ແນວໃດກໍສາວໄທໄດ້ໂຮມເງິນໄດ້ຫຼາຍໆ ສາວໄທຊິໄປລ້າງເຄື່ອງໂທລະສັບ ແລ້ວເຮົາຈັ່ງມາຖ່າຍຄລິບຍາວໆ ໃຫ້ພີ່ນ້ອງ FC ເບິ່ງນຳກັນເນາະພີ່ນ້ອງເນາະ. ຊ່ວງນີ້ກໍຊິໄດ້ໄລຟ໌ສົດໃຫ້ພີ່ນ້ອງ FC ເບິ່ງຫັ້ນແຫຼະ. ມື້ໃດທີ່ສາວໄທບໍ່ມີ ໂອ ສາວໄທຊິໄລຟ໌ສົດໃຫ້ພີ່ນ້ອງ FC ເບິ່ງ. ຊ່ວງນີ້ກໍຫຍຸ້ງງານ ຫຍຸ້ງງານພີ່ນ້ອງ. ກິນສົ້ມຕອນຄ່ຳ ລົດຄົນຝັນ ມີໝົດທຸກຢ່າງ ຜູ້ສາວ ວ່າແຕ່ຕອນຄ່ຳ ແຕ່ເຊົ້າພຸ້ນເຂົາກິນນະ ເດີ ໝາກຂາມເບິດປ່າເລີຍເດີ ມື້ອື່ນພຸ້ນຈັ່ງມາ ໝາກຂາມເບິດປ່າແລ້ວ. ຕັດພາບມາກໍເຖິງເວລາເລີກງານແລ້ວພີ່ນ້ອງ FC ເນາະ. ແລ້ວກໍຂອບອົກຂອບໃຈພີ່ນ້ອງ FC ເດີ ທີ່ວ່າເບິ່ງຈົນຈົບຄລິບເນາະ. ສາວໄທຂໍຕົວກັບບ້ານກ່ອນພີ່ນ້ອງ. ກ່ອນຊິກັບບ້ານກະ ເຮົາກໍໄປເບິ່ງຫົນທາງກັບບ້ານກ່ອນເນາະພີ່ນ້ອງເນາະ ວ່າເປັນແນວໃດທາງເຊໂນເນາະພີ່ນ້ອງເນາະ. ຄ່ຳມືດຕື່ນຕາແລ້ວເດີພີ່ນ້ອງເດີເນາະ. ໂມງນີ້ກໍເປັນໂມງເລີກການຂອງພວກເຮົາ. ຮ້ານຄ້າຫຼາຍໆບ່ອນເພິ່ນກໍປິດພີ່ນ້ອງເອີຍ ຍ້ອນວ່າຄ່ຳມືດແລ້ວ. ການໃຊ້ຊີວິດຂອງເຮົາກໍບໍ່ມີຫຍັງຫຼາຍດອກພີ່ນ້ອງ ວົນວຽນຢູ່ແຕ່ອັນເກົ່າ ກັບໄປກັບມາ ບໍ່ໄດ້ຢືນຄືນ ບໍ່ໄດ້ຢູ່ ຕື່ນເຊົ້າມາກໍໄປວຽກປຸບປັບ ບໍ່ໄດ້ເຫັນແສງຕາເວັນພີ່ນ້ອງເອີຍ. ເຮັດວຽກຢູ່ຫ້ອງອ່ອງຫ້ອງແອ ອາກາດເອົາກໍແຕ່ຕອນເຊົ້າກັບຕອນຄ່ຳ. ຊີວິດພະນັກງານເງິນເດືອນກໍປະມານນີ້ເດີພີ່ນ້ອງເດີເນາະ. ຜູ້ໃດຢາກມາເຮັດວຽກເຮັດງານນຳສາວໄທກໍມາໄດ້ເດີ. ຕອນນີ້ເພິ່ນກຳລັງເປີດຮັບສະໝັກພະນັກງານຈຳນວນຫຼາຍ. ຄັນໃຜມີຄວາມອົດທົນ ດຸໝັ່ນຂະຫຍັນ ແລ້ວກໍຢືນໄດ້ ແມ່ນສາມາດມາສະໝັກໄດ້ເດີພີ່ນ້ອງເດີ. ເຖິງຊິເຮັດວຽກໃນຫ້ອງແອກໍໄດ້ຢືນເບິດມື້ແຫຼະພີ່ນ້ອງ ເພິ່ນກໍມີໂມງພັກໂມງຫຍັງໃຫ້ຢູ່. ສາວໄທເອງກໍມາເຮັດວຽກກໍໄດ້ 2 ເດືອນແລ້ວເດ້ພີ່ນ້ອງ ເປັນຕາຄິດຮອດພີ່ນ້ອງ FC ຫຼາຍໆ. ຊ່ວງນີ້ກໍບໍ່ຄ່ອຍລົງຄລິບ ບໍ່ຄ່ອຍຖ່າຍຮູບ ບໍ່ຄ່ອຍອັດວິດີໂອສັ້ນໆລົງນະພີ່ນ້ອງເນາະ. ມື້ນີ້ກໍຖືໂອກາດທີ່ວ່າສາວໄທນັ້ນຊິມາຖ່າຍກັບໝູ່ເພື່ອນໃນລົດ ມາເຮັດວຽກ. ຊ່ວງແລກໆກໍບໍ່ກ້າຖ່າຍ ບໍ່ກ້າຫຍັງ ເພາະວ່າເພິ່ນມີກົດລະບຽບບໍ່ໃຫ້ຖ່າຍຢູ່ໂຮງງານເນາະ. ສາວໄທກໍເລີຍມາຖ່າຍຢູ່ສາຍລົດ ມາຖ່າຍຢູ່ໜ້າທາງເອົາແທນນະພີ່ນ້ອງເນາະ. ມາເຮັດງານຊ່ວງແລກໆ ສາວໄທກໍເກືອບຖອດໃຈແລ້ວພີ່ນ້ອງ. ຫຼາຍໆ ເຮັດວຽກເຮັດງານ ຊ້ຳບໍ່ໜຳໄດ້ເຮັດໂອທີທຸກມື້ທຸກມື້ ບໍ່ຊັ້ນລະເງິນຊິບໍ່ພໍກິນ. ຂ ມື້ນີ້ກໍໄຄແດ່ແລ້ວພີ່ນ້ອງ ຍ້ອນເຮົາລຶ້ງວຽກລຶ້ງງານ ມີເພື່ອນຮ່ວມງານດີກໍເປັນລາບອັນປະເສີດພີ່ນ້ອງເອີຍ. ເຮັດວຽກເຮັດງານກໍພໍໄດ້ຜ່ອນຄາຍນຳໝູ່ນຳຄູ່. ຊິຖອດມົກຖອດໃຈກໍບໍ່ໄດ້ ຫຼຽວໜ້າຫຼຽວຫຼັງກໍມີແຕ່ພາລະໜ້າທີ່ພີ່ນ້ອງເອີຍເນາະ ກໍເລີຍໄດ້ອົດທົນສູ້ໄປ. ອ້າວ ເວົ້າມາຮອດນີ້ ສາວໄທກໍຊິໄດ້ລົງແຕ່ລົດເລີຍພີ່ນ້ອງເດີ ເພາະວ່າໃກ້ຊິຮອດເຮືອນສາວໄທແລ້ວ. ມາເບິ່ງຫົນທາງເຂົ້າເຮືອນສາວໄທ ຄ່ຳມືດຕຶບຕາເນາະ ບືນຂີ້ຕົມເຂົ້າເຮືອນພີ່ນ້ອງ ເພື່ອຊິຮອດເຮືອນບໍ່ແມ່ນຂອງງ່າຍ ແລ້ວກໍເພື່ອຊິອອກມາແຕ່ເຮືອນ ມາຖ້າລົດຢູ່ຫົນທາງກໍບໍ່ແມ່ນຂອງງ່າຍອີກເນາະ. ມາເບິ່ງສະພາບນຳກັນເລີຍເນາະ. ອັນນີ້ແມ່ນທາງເຂົ້າເຮືອນສາວໄທ ຈັກຊິພະລາດມື້ໃດ. ໂອ້ຍ ເປື້ອນຫຼາຍ. ຍ່າງເຂົ້າບ້ານປ່ຽວໆຄົນດຽວ ກໍເປັນຕາຢ້ານໄປແບບໜຶ່ງເດ້ພີ່ນ້ອງ ແຕ່ເຮັດຈັ່ງໃດເນາະ ເຮົາກໍຕ້ອງແລ່ນນຳເງິນຫັ້ນແຫຼະພີ່ນ້ອງເອີຍ. ໄປວຽກໄປງານແຕ່ລະມື້ທຸກຍາກພຸ້ນ ເພື່ອຊິໄດ້ເງິນເຂົາ. ວາຍ ວາຍ ອຶບ ຮອດເຮືອນແລ້ວພີ່ນ້ອງ. ອັນນີ້ກໍຄືເຮືອນເຮົາເນາະ. ຕອນນີ້ກໍມາຮອດເຮືອນຮອດຊານແລ້ວເດີພີ່ນ້ອງເດີ ເປັນອັນເມື່ອຍໜ້ອຍໜຶ່ງ ແຕ່ນັ້ນກໍຂອບໃຈພີ່ນ້ອງ FC ເນາະ ທີ່ວ່າເປັນກຳລັງໃຈໃຫ້ ແລ້ວກໍເບິ່ງຈົນຈົບຄລິບ. ມື້ໜ້າສາວໄທຊິມາໄລຟ໌ສົດໃຫ້ພີ່ນ້ອງ FC ເຂົ້າມາພູດຄຸຍເນາະ ຮັບຊົມນຳກັນເດີພີ່ນ້ອງເດີ. ແນວໃດກໍຂອບໃຈພີ່ນ້ອງ FC ອີ່ຫຼີເນາະ. ກ່ອນຊິເບິດຄລິບນີ້ກໍຢ່າລືມເນາະ ພີ່ນ້ອງບໍ່ຂ້າມໂຄສະນາ ແລ້ວກໍຄອມເມັນບອກສາວໄທແດ່ເນາະ ວ່າຍັງມີພີ່ນ້ອງ FC ຄົນໃດແດ່ທີ່ວ່າຍັງເຫັນຄລິບສາວໄທ. ຂອບອົກຂອບໃຈເບິດທຸກຄົນທີ່ເບິ່ງຈົນຈົບຄລິບເນາະພີ່ນ້ອງເນາະ. ລີ້ນພັນກັນແຫຼະ. ຄລິບນີ້ສາວໄທກະຂໍຈາກລາພີ່ນ້ອງ FC ໄປກ່ອນ. ມື້ໜ້າ ມື້ອື່ນເຊົ້າມາພໍ້ກັນໃໝ່ເດີພີ່ນ້ອງເດີ. ຂໍຕົວໄປພັກຜ່ອນກ່ອນ. ບາຍບາຍ.